ໂອ້ ໄປ ກິນເຂົ້າສວຍກັນແລ້ວຫວາ? ຍັງແຫຼະນ້ອຍ ຂ້ອຍຊິຫາໄປກິນເຂົ້າປຽກນີ້ແຫຼະ. ໂອ້ຍ ກິນແຕ່ເສັ້ນທຸກມື້ ອ້າຍຢ້ານພວກໂຕເປັນໂປລິໂອຫັ້ນນະ. ມື້ສວຍອ້າຍຊິເຮັດກິນສູ່ກິນ ບໍ່ຟ້າວໄປກິນ. ເອົ້າ ອ້າຍນ້ອຍເຮັດກິນເປັນຊະບໍ? ໂອ້ ຊິເວົ້າເລື່ອງເຮັດກິນເນາະ ຮູ້ຈັກອ້າຍນ້ອຍອີກ. ຄັນເວົ້າເລື່ອງເຮັດກິນນີ້ ເບີໜຶ່ງພຸ້ນແຫຼະອ້າຍນະ ຍຸກສອງໂປ້ນະ. ຢູ່ບ້ານນີ້ມີແຕ່ອ້າຍເຮັດນັ້ນແຫຼະ. ເຂົາເອີ້ນເຊຟນະ ຢູ່ບ້ານນະ. ຄັນຢູ່ໂຮງແຮມນະ ບາງເທື່ອໂຮງແຮມຫ້າດາວຍັງເຊີນອ້າຍໄປ ໄປເຮັດອາຫານໂຊວ່າຊັ້ນນະໄປ. ຄວາມເກັ່ງຫັ້ນນະ ວ່າຊັ້ນນະໄປ. ແຕ່ວ່າຢູ່ນີ້ພວກໂຕບໍ່ຮູ້ຊື່ໆ ມີແຕ່ຖ້າກິນຫັ້ນແຫຼະ ຖ້າກິນເດີ. ໂອ້ ທຳມະດາເດ້ນ້ອຍນີ້. ໂອ້ ກິນນະລູກ ຈະອອກຈາກໝໍ້. ເອົາລະພວກນ້ອງ ຫິວກັນເບິດລະຕິ? ຈັ່ງຊີ້ແຫຼະ ຂອງດີມັນຕ້ອງໄດ້ໃຊ້ເວລາໜ້ອຍໜຶ່ງ. ໄປ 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 ພ້ອມມາໄດ້ ພ້ອມມາໄດ້ ແລ້ວລະ ແລ້ວລະ ໄປ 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 ກິນເຂົ້າ. ເຈັບກະເພາະແລ້ວນີ້ນະ. ຟຶບ ກຽມພໍ້ໄປເຕັມທີ່ເດ້ນີ້. ມີອີກຊັ້ນໜຶ່ງນະ ຂໍສະເໜີເມນູທຳອິດ ນັ້ນກໍຄື ແອນ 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 ປາໜຶ້ງໝາກນາວ. ປາໜຶ້ງໝາກນາວ ຮັບປະກັນເລີຍຄວາມແຊບ. ອ້າຍຄັດໝາກນາວໜ່ວຍງາມໆມາເລີຍ. ບາດນີ້ເມນູທີສອງ ມີປາແລ້ວ ມັນກໍຕ້ອງມີຜັກ. ນຳສະເໜີເມນູທີສອງ ນັ້ນກໍຄື ກະຫຼ່ຳນ້ຳປາ. ອັນນີ້ຕົ້ນສະບັບນີ້ນະ ອ້າຍຮັບຮອງເລີຍ ພວກໂຕບໍ່ເຄີຍກິນຢູ່ໃສມາກ່ອນ. ອັນນີ້ແຫຼະຕົ້ນສະບັບ ຕ້ອງມີກະຫຼ່ຳ ແລ້ວຕ້ອງມີນ້ຳປາ. ຄັນວ່າກິນຢູ່ບ່ອນອື່ນນະ ເຂົາໄປເຮັດອັນນັ້ນອັນນີ້ແລ້ວ ມັນບໍ່ແມ່ນກະຫຼ່ຳນ້ຳປາແລ້ວ. ເຈີກັບເມນູທີສາມ ປາລາດພິກ. ພິກສົດໆ ຄັດມາແຕ່ຕະຫຼາດເລີຍ ຮັບປະກັນຄວາມແຊບ. ອ້າຍບໍ່ເຊື່ອລະ ພວກໂຕເຄີຍກິນຢູ່ໃສມາກ່ອນ. ອ້າວ ບໍ່ລໍຊ້າ ກິນ ກິນ ກິນ. ອ້າຍອຸດສ່າເຮັດໃຫ້ກິນນີ້ນະ. ເຕັມທີ່ເລີຍ ເຕັມທີ່ເລີຍ. ເອົາ ໃສ່ເລີຍ ຈັດເລີຍ. ໃສ່ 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 ແມ່ນອັນນີ້ ປາລາດພິກ ປາໜຶ້ງໝາກນາວ ໝາກນາວ ແມ່ນ ຫົວປາ. ໂອ້ ເປັນປາ ບໍ່ເຄີຍ ຍັງເປັນໜ່ວຍຢູ່ ບໍ່ໄດ້ຖ້າມາຄົນດົນ. ອັນນີ້ ປາບໍ່ສຸກນີ້ນະ. ມັນເຜັດກໍຍັງມີຄວັນຢູ່ນີ້. ປາລາດພິກ ບໍ່ຜິດ ຜິດບ່ອນໃດ? ຄືວ່າໄດ້ປາລາດພິກ. ຊັ້ນກະແມ່ນ້ອຍກິນຊະ. ກິນເບິດນີ້ໄດ້ເຍົາແທ້ ໄດ້ເຍົາແທ້. ໂອ້ ອຸດສ່າຕັ້ງໃຈເຮັດໃຫ້ ບັກເມື່ອຍໆ ນີ້ ປາລາດພິກ.